ນີ້ເດ້ ແມ້ແຕ່ໝູເຂົາກໍໃຊ້ຫຼັກການ 33 ຄືກັນນີ້ເດ້ ໝູກໍສາມໂຕນີ້ເດ້. ໝູນີ້ຖືວ່າຫາກະເລີ່ມ ໂຕນີ້ນີ້ແມ່ເອົາໃຫ້ ໂຕນີ້ນີ້ເອື້ອຍເອົາໃຫ້ ບໍ່ໄດ້ຊື້ນະ ແມ່ກໍໄດ້ນະ ມີແຕ່ພີ່ນ້ອງເອົາໃຫ້ ນີ້ ມີແຕ່ຜູ້ນີ້ ມີແຕ່ແມ່. ໝູນີ້ເຮົາກໍຈຳເປັນຄືກັນ ຕ້ອງໄດ້ລ້ຽງ ເພື່ອຈະເອົາຂີ້ນີ້ລະ ເອົາໄປເປັນສູດປຸຍລະ. ຄັນມີຂີ້ໝູນີ້ກໍຍົງ ແຕ່ວ່າ ໂອ້ ຍາກ ຍາກເດີ ລະບົບ 33 ກໍໄດ້ເດີ ບໍລິຫານຈັດການໝູນີ້ນະ ເພາະວ່າມັນຈຸກຈິກ ມັນຈະບໍ່ຄືງົວຄືຄວາຍ ມັນໄດ້ເບິ່ງແຍງດູແລດີ. ແຕ່ວ່າມີແຜນຊິຍ້າຍມາໄວ້ຢູ່ເຮືອນຂ້ອຍ ແຕ່ວ່າອັນນີ້ໝູນີ້ຂ້ອຍໄວ້ຢູ່ເຮືອນແມ່ຂ້ອຍພີ້ເດ້ ບໍ່ທັນໄດ້ຍ້າຍມາເຮືອນ ເພາະວ່າພື້ນທີ່ມັນຄັບແຄບເຮືອນຂ້ອຍນະ ເລີຍບໍ່ມີບ່ອນລ້ຽງໝູ.